ສະບາຍດີ, ມື້ນີ້ສະມາດຄິດຈະພານ້ອງໆໄປຮຽນຮູ້ກ່ຽວກັບວົງຈອນຊີວິດຂອງແມງກະເບື້ອ. ເມື່ອເຖິງຍາມວາງໄຂ່, ແມງກະເບື້ອຕົວແມ່ຈະວາງໄຂ່ໃສ່ໃບໄມ້ຕາມຕົ້ນໄມ້ຕ່າງໆ. ຫຼັງຈາກໄຂ່ສຸກສົມບູນແລ້ວ, ຈະມີໂຕມ້ອນ ຫຼື ເຮົາຮ້ອງກັນວ່າໂຕບົ້ງນ້ອຍ ມົ້ນອອກມາຈາກປໍໄຂ່ດັ່ງກ່າວ. ຕອນທີ່ຫາກໍອອກມາຈາກໄຂ່ໃໝ່ໆ, ບົ້ງນ້ອຍຈະກິນເປືອກໄຂ່ເພື່ອເປັນອາຫານ. ຫຼັງຈາກນັ້ນພວກມັນກໍເລີ່ມກິນໃບໄມ້ເປັນອາຫານ ແລະ ເຕີບໃຫຍ່ຂຶ້ນເລື້ອຍໆ. ໃນວິວັດທະນາການເຕີບໃຫຍ່ຂອງແມງບົ້ງ, ມັນໄດ້ມີການລອກຄາບຫຼາຍເທື່ອ. ເມື່ອແມງບົ້ງເຕີບໃຫຍ່ເຕັມທີ່ແລ້ວ, ມັນກໍຢຸດການກິນໃບໄມ້. ຫຼັງຈາກນັ້ນມັນກໍຄາດໃຍສານຮັງອ້ອມຕົວມັນເອງ. ຕອນນີ້ແມງບົ້ງກາຍມາເປັນດັກແດ້. ດັກແດ້ຈະນອນງຽບພັກຜ່ອນໃນຮັງຊົ່ວໄລຍະໜຶ່ງ. ດ້ານໃນຮັງ, ດັກແດ້ກຳລັງມີວິວັດທະນາການປ່ຽນແປງເພື່ອກາຍເປັນແມງກະເບື້ອ. ຫຼັງຈາກເວລາຜ່ານໄປປະມານ 15 ມື້, ແມງກະເບື້ອທີ່ແສນສວຍງາມກໍໄດ້ມົ້ນຕົວອອກມາຈາກຮັງລອງ. ຕອນທີ່ແມງກະເບື້ອຫາກໍອອກມາຈາກຮັງໃໝ່ໆ, ປີກຂອງມັນຍັງສັ້ນ ແລະ ອ່ອນໄຫວ. ຫຼັງຈາກນັ້ນ, ປີກຂອງມັນກໍເລີ່ມມີການຂະຫຍາຍຕົວກວ້າງອອກ ແລະ ແຂງຂຶ້ນເລື້ອຍໆ. ຫຼັງຈາກເວລາຜ່ານໄປ 2-3 ຊົ່ວໂມງ, ໃນທີ່ສຸດແມງກະເບື້ອກໍສາມາດບິນໄດ້. ການປ່ຽນແປງເຫຼົ່ານັ້ນເຮົາຮ້ອງວ່າວົງຈອນຊີວິດຂອງແມງກະເບື້ອ.